ສະບາຍດີທຸກຄົນ. ເບິ່ງນີ້ ຂ້ອຍໄປເອົາກ້ວຍຕານີ ກ້ວຍມືນາງ ມືໜຶ່ງ ອີ່ຫຍັງ ໝູ່ຂ້ອຍເອົາໃຫ້ນີ້ພີ່ນ້ອງ. ຂ້ອຍຊິເອົາມາປູກ ຢູ່ໃນເຮືອນນີ້ມັນບໍ່ມີເດ້ ມັນມີແຕ່ກ້ວຍນ້ຳວ້າກັບກ້ວຍຫວີໃຫຍ່ນັ້ນ. ອັນນີ້ ອັນໝາກມ່ວງໄຂ່ເພິ່ນວ່າ ໝາກມ່ວງໄຂ່ ແລ້ວກໍເດ້ໆໆ ດີໂດ ດີໂດ ຊື່ມັນດີໂດເດີລູກ. ເບິ່ງ ເບິ່ງ ອຶບ ອຶບ ໃຜມາຫະ? ເອີ ເອົາອອກ ເອົາ ຈັກຊິເອົາມາແນວໃດເອີຍ. ນີ້ແມ່ຊິປູກກ້ວຍນະ ກັບປູກຫົວສີໄຄ. ມຶງບໍ່ຕ້ອງຫວງຖິ່ນດອກ ມຶງຕ້ອງຫວງຖິ່ນ. ອາບນ້ຳໃຫ້ມັນລູກ. ປູກກ້ວຍກ່ອນພີ່ນ້ອງເອີຍ ແຖວນີ້ໃຫ້ມັນເປັນປ່າກ້ວຍໄປເລີຍ. ປ່າກ້ວຍປ່າໄມ້. ແມ່ຢູ່ພີ້ລູກ ຢູ່ພີ້ເດີ ຢູ່ພີ້ເດີ. ແດ່ເດີ. ຍຸງ ຍຸງ ຍຸງ. ເປີດໄຟໃຫ້ແມ່ແດ່ລູກ. ໂອ້ ຍ່າງໄປເປີດຄາວດຽວກ່ອນ ແລ້ວກໍມາດັງ ມັນມືດແລ້ວນີ້. ຕົວນັ້ນງາມນະ. ຕ້ອງໃສ່ໜ້ອຍໃສ່ຫຼາຍເດີພີ່ນ້ອງ. ເປັນງາມ ເອົາໄປກິນ ປູກຕົວທີ່ໄດ້ ຕົວນີ້ກໍງາມ ໄປກິນ. ໃສ່ຫຼາຍໂພດບໍ່? ໃສ່ຫຼາຍໂພດເນາະ. ບໍ່ໃສ່ຕົ້ມນີ້ເນາະ. ພໍແລ້ວບໍ່? ໜຶ່ງ ສອງ ສາມ ສີ່ ຫ້າ ພໍແລ້ວ. ໄປປູກສວນເບິ່ງພຸ້ນ. ຕາເວັນຢາກຕົກດິນແລ້ວ ໄປຈັກມື້ແລ້ວໄດ໋ບາດນີ້. ກໄວ້ ຍັງບໍ່ອຶດກິນ. ຝົນກໍບໍ່ຕົກຫຼາຍມື້ໃດພີ່ນ້ອງເອີຍ. ມັນປູກຕາຍເບິດແລ້ວນີ້ ຖ້າຝົນນີ້. ມາສໍ້ເດີແມ່ເດີ ມາສໍ້ເດີ. ປູກແຖວນີ້ມັນເຖິງສາຍນ້ຳ ບໍ່ໄດ້ປູກ. ມື້ອື່ນຊິບົງອັນນັ້ນ ປູກຜັກບົ່ວກັບຜັກປ້ອມກ່ອນ. ຝົນກໍບໍ່ຕົກໃສ່ເຄື່ອງປູກຈັກເທື່ອພີ່ນ້ອງເອີຍ. ຢ່າມາຍາດນະ. ເອົາ ມືດລະໄປກ່ອນເດີທຸກຄົນເດີ ໄປຫາຫົດຊິງຫົວຊິງໄຄກ່ອນ ມືດລະ ເບິ່ງມາຫຼິ້ນນ້ຳນີ້.